ຊິໄປພໍ້ກັນມາຈຸເຮົາ. ເອີ ກະຜູ້ໃດຢາກຂີ່ກະຂີ່. ໂອ້ ມັນຕ້ອງໄປນຳກັນ. ສະບາຍດີ. ດຽວນີ້ກະ ໂອ້ ໄດ້ແລ້ວຊັ້ນນະ ຍ່າງ 5 ໂມງຕອນສວຍ. ເອີ ເຮົາບໍ່ແຕກ ບໍ່ ມັນມາຈະຈັ່ງລອງຂີ່ກະໄດ້ ຂີ່ອ້ອມ ມັນຊິແຕກວົງຫັ້ນນະ. ມາແລ້ວຊິພາຂີ່ເລາະອ້ອມເລີຍເດີ. ດຽວນີ້ພວກເຮົາກະຢູ່ບ້ານ ສົມປະເສີດ ສົມປະເສີດ ບ້ານສົມປະເສີດເດີ. ໂອ້ ຄຳສະຫວາດບໍ່ແມ່ນໃດ. ພວກເຮົາກະໄດ້ອອກມາບ້ານສົມປະເສີດ ເມືອງປາກງື່ມ ປາກງື່ມຫວາ? ແມ່ນໆ ເມືອງປາກງື່ມ 59 ກິໂລຢູ່. ຄັນວ່າ 60 ກໍບໍ່ໄດ້ ໄປ ໄປ ໄປແຫ່ນະ ໂອ້ຍ ໄປ ໄປແຫ່ ບໍ່ໄປ ເພິ່ນເອີ້ນແລ້ວໃດ ໄປ ເອີ ບໍ່ໄປຫວາ ເຂົາກຳລັງເດ້ ລຸງສີລັດມາແລ້ວ. ຈາກໃນເມືອງອອກມາຮອດບ້ານສົມປະເສີດນີ້ກະໃຊ້ເວລາປະມານຊົ່ວໂມງ 15 ນາທີ. ອັນນີ້ເຮົາກະຊິຕ່າງຖ່າຍໃຫ້ເບິດທຸກຄົນໄດ້ເບິ່ງເລີຍເນາະ ວ່າບ້ານສົມປະເສີດ ເມືອງປາກງື່ມເປັນແບບໃດ. ມື້ນີ້ກະເປັນມື້ເພິ່ນເຮັດບຸນເນາະ. ແມ່ນ. ອັນນ່າ ບ້ານ ນ້ອງນ້ຳຝົນ ອະທິບາຍໄດ້ບໍ່? ອັນມື້ນີ້ບຸນອີ່ຫຍັງເພິ່ນເຮັດ? ຈັກປີກໍເຮັດເທື່ອໜຶ່ງ. 10 ປີເຮັດເທື່ອໜຶ່ງ ເພາະວ່າເພິ່ນ ມັນເປັນບ້ານນ້ອຍ ເພິ່ນບໍ່ມີເງິນຈ້າງວົງດົນຕີລົງ ແລ້ວເຂົາເຈົ້າບໍ່ມີການຕະຫຼາດລົງ. ໂອ້ ຖ້າ 10 ປີແລ້ວຈັ່ງເຮັດ. ເພາະວ່າ ແມ່ນ ເພາະວ່າຄັນເພິ່ນມີເງິນແບບປະມູນ ຫາກັນແລ້ວເດ້. ບ້ານນີ້ຫາກັນແລ້ວເດ້ ບ້ານນ້ອຍ. ໂອ້ ແຕ່ວ່າພວກເຮົາກະໂຊກດີເນາະ ໄດ້ມາເຫັນນີ້ ອັນນ່າ 10 ປີຈັ່ງໄດ້ເຫັນ. ຕ້ອງໄດ້ຂອບໃຈນ້ອງນ້ຳຝົນນີ້ນະ ຕອນນີ້. ຕັ້ງແຕ່ມາຢູ່ນີ້ຫາກະມີປີນີ້ແຫຼະບຳລຸງ ປີແລກເລີຍ. ໂອ້ ຖ້າເທີເປັນໃຫຍ່ເປັນສາວມານີ້. ເພາະວ່າພະທາດເພິ່ນກະສ້າງຫຼາຍປີແລ້ວ ຂຶ້ນ. ນ້ອງນ້ຳຝົນນີ້ອາຍຸຈັກປີ? 19 ເດືອນໜ້າ. 19 ເດືອນໜ້າ. ແມ່ນ. ໂອ້ ຖານວັດກະຖານແມ່ເຖົ້າເດ້. ໄປ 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 ໄປນຳກັນພຸ້ນນະ. ບຸນເຕັມເຮືອນລະ ດີແລ້ວດອກຊັ້ນນະ ແລ້ວຈັ່ງໄປເຈີກັນ. ອັນມື້ອື່ນຄ່ອຍເມືອເນາະ. ໂอ๊ຍ ມາເວົ້າຊິກ່ອນ ຟ້າວມາ ກັບຄືນມາ ກັບຄືນມາ ກັບຄືນມາ. ມັນພິລຶກ ສະລິບບໍ່ໄດ້ເອົາມາ. ປ້າ ນຸ່ງສະລິບແມ່ເຖົ້າກໍໄດ້ ແມ່ເຖົ້າຊື້ສະລິບໃໝ່ໄວ້ຢູ່. ບໍ່ຮູ້ເດ້ ແລ້ວສະລິບອີ່ຫຍັງກໍບໍ່ໄດ້ເອົາມາເນາະ. ອຸ້ຍ ນຸ່ງສະລິບແມ່ເຖົ້າ ເຂົາກໍບໍ່ໄດ້ເວົ້າ ບໍ່ຮູ້ວ່າອັນ ໂອເຄ ໄປ. ໂອ້ ເຈີກັນ ແມ່ເຖົ້າ. ອັນ ມີລູກສາວເດ້ນີ້ນະ. ບໍ່ ດຽວເດ້ບໍ່. ໂອ້ ເຮັດລະບຸແລ້ວຄ່ອຍເມືອເນາະ. ເອີ ມີລູກສາວວ່າຊັ້ນ. ໂອ້ ມາເວົ້າກັນກ່ອນ. ໄປ ໄປ ໄປຍ່າງຢູ່ວັດນຳກັນ. ມາເວົ້າສັນຍາກັນກ່ອນ ມາເວົ້າກັບແມ່ເຖົ້າກ່ອນ. ໂອ້ຍ ແມ່ເຖົ້າໃສ ລູກເຂີຍເຈົ້າຢູ່ໃສ? ຫັ້ນແດ່ ແມ່ເຖົ້າ ລູກເຂີຍ ຂ້ອຍ ຂ້ອຍບໍ່ແມ່ນລູກເຂີຍເດ້. ເຮັດລະບຸແລ້ວເມືອເນາະ. ເອີ ໄປ ເຮັດລະບຸ ສັນຍາ ໂອເຄ ໂອເຄ ໄປ. ເອີ ແມ່ເຖົ້າ. ເອີ ເມືອລະມາຊຸໜ້າ ບໍ່ໄດ້ເວົ້າກັນເດີ. ເຈົ້າຮີບມາໄວ. ເອີ ໄປເອົານ້ຳໄປມ້ຽນລະມາ. ນີ້ທຳມະຊາດບ້ານເຮົາໂຈ້. ແມ່ນ. ມາເຂດນອກເດ້. ໂອ້ ພຸ້ນນະ ພຸ້ນນະ ເບິ່ງໄອ້ຕຸ້ຍນະ. ໂອ້ ປະເທດລາວ. ເຈົ້າເບິ່ງຮອຍຍິ້ມແມ່ ຍິ້ມໃຈດີໝົດສາມຄົນເລີຍ ເດັກນ້ອຍນີ້ ເດັກນ້ອຍນີ້ຍິ້ມຕະຫຼອດ. ສະບາຍດີສາວໆ ເອົາ ຄືຍ່າງຕ້ານລົມ ຄືບໍ່ໄປທາງນັ້ນ? ໄປທາງນີ້ກ່ອນ ໄປທາງນີ້ກ່ອນ ແລ້ວ ແລ້ວນຳມາເດີ. ບຸນບ້ານ 10 ປີມີເທື່ອໜຶ່ງ. ບ້ານເພິ່ນຢູ່ທາງນັ້ນເດ້ ແລ້ວເພິ່ນຂ້າມ ບຸນຟາກມາ ຄົນລະຟາກທາງ ຂ້າມຫ້ວຍວ່າຊັ້ນຊະ ຫ້ວຍນ້ຳງື່ມ. ເອົາ ມີນ້ຳຢູ່ນີ້. ແມ່ນເດ້. ລົດມາເດີ ລົດມາເດີ. ດຽວນີ້ເພິ່ນກຳລັງຊິພາກັນຍ່າງ ງໄປວັດ. ເຮົາກະຊິໄປຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ ວ່າບຸນບ້ານເພິ່ນ ເພິ່ນພາກັນເຮັດແບບໃດ. ພາໄປລອງເບິ່ງນ້ຳງື່ມ. ໄປເບິ່ງນ້ຳງື່ມບໍ? ໂອເຄ. ແຕ່ຊິກະໄດ້ເວີຍ ເວົ້າແທ້ເດີ ກູຍັງບອກ ເວົ້າແທ້ ຍັງໄປທາງມ່ວນແທ້. ພຸ້ນ ເພິ່ນຕັ້ງວົງ. ພຸ້ນນະ ທາງນີ້ກະມີ ເພິ່ນເຮັດມ່ວນເນາະ ບຸນ ມ່ວນ ມ່ວນ. ຄັນຍ່າງຂ້າມນ້ຳງື່ມທ່າລາວກະໄດ້. ເຮົາຊິຍ່າງໄປໃສນີ້? ຄັນຍ່າງໄປຊື່ນີ້ເປັນນ້ຳງື່ມ ແຕ່ວ່າເປັນບ້ານອື່ນ ອັນນີ້ເປັນອີກບ້ານໜຶ່ງ. ໂອ້ ເປັນອີກບ້ານໜຶ່ງ. ແມ່ນ. ມີນ້ຳຢູ່ນີ້ວ່າຊັ້ນໂຈ້. ເພິ່ນຂີ່ເຮືອຂ້າມ. ໂອ້ ອັນນີ້ກະຍັງເປັນບ້ານສົມປະເສີດເນາະ. ແມ່ນ ເປັນບ້ານສົມປະເສີດ. ມັນຂ້າມຟາກໄປເບື້ອງນັ້ນຈະເປັນບ້ານເວີນແຄນ. ບ້ານວັນແຄນ. ເວີນແຄນ. ເວີນແຄນ. ແມ່ນ. ເຂົາເຈົ້າຍາມນ້ຳຖ້ວມຫັ້ນ ທາງນັ້ນນະ ຊິຖ້ວມມາຮອດຝັ່ງບ້ານນີ້ ແຕ່ວ່າບ້ານນັ້ນຫັ້ນຖ້ວມຫັ້ນຫຼັງຄາເບິດ ເພາະບ້ານນັ້ນຕ່ຳ. ໂອ້. ຍາມນ້ຳຖ້ວມ ທາງນັ້ນມັນຖ້ວມເບິດເລີຍ. ແຕ່ທາງນີ້ບໍ່ຖ້ວມ ມັນມີແຕ່ມາຮອດຝັ່ງນີ້ ເຂົາເຈົ້າຍາມນ້ຳຖ້ວມ ເຂົາເຈົ້າຈະຂີ່ລົດໃຫຍ່ຂ້າມບັກ ຂີ່ລົດຈັກຫັ້ນຂ້າມບັກມາໄວ້ທາງນີ້ເບິດ ລົດໃຫຍ່ ລົດຈັກ ເຂົາຈະຂົນເຄື່ອງມາໄວ້ທາງນີ້ເບິດ. ແຕ່ວ່າຍາມບຸນນີ້ກະ ເພິ່ນກະເຮັດແບບນີ້ເນາະ ແບບແຕ່ລະບ້ານເພິ່ນກະຊຸມແຊວກັນເນາະ. ແຕ່ລະບ້ານມີທຸກບ້ານເລີຍ. ແຕ່ບ້ານນີ້ກະມີທຸກບ້ານ. ເຮົາຊິຖ່າຍເບິ່ງນ້ຳງື່ມກ່ອນ. ໃສ່ໃຫ້ນ້ອງອະທິບາຍໃຫ້ຟັງດູ. ອັນນ່າ ນ້ອງຊື່ຫຍັງເກາະ? ຟ້າໃສ. ນ້ອງຟ້າໃສ. ແມ່ນ. ໂອ້ ນ້ອງຟ້າໃສນີ້ຊິເປັນນ້ອງສາວຂອງ ເອື້ອຍຝົນ. ໂອ້ ຂອງເອື້ອຍຝົນເນາະ. ແມ່ນ. ແລ້ວກະຜູ້ນັ້ນຊື່ ຊື່ລຸງ. ຊື່ລຸງ. ໂດຍ. ໂອ້ ລຸງນີ້ຊິເປັນ ຫຼານ. ເປັນຫຼານຂອງນ້ຳຝົນ. ແມ່ນ. ໂອ້ ນີ້ທ່ານລຸງຄ່ະ. ພວກເຮົາຊິໄປໃສນີ້? ໄປນ້ຳງື່ມ. ໄປນ້ຳງື່ມ ໄປເບິ່ງນ້ຳງື່ມເນາະ. ແມ່ນ. ໂອ້ ໂອເຄ. ນີ້ເພິ່ນຈະເອົາລົດລົງຈັ່ງຊີ້ແຫຼະ ມີເຮືອຂ້າມ. ໂອ້ ແຕ່ລະບ້ານເພິ່ນກະຈັດງານເນາະ ແຕ່ລະບ້ານ. ມື້ນີ້ກະໄດ້ໄປນຳກັນຫຼາຍຄົນ ບ່າວຕຸ້ຍ Travel ກັບ ນຳທ່ຽວນຳກັນ ອາລັດໃຈດີ. ພວກເຮົາຊິຂ້າມໄປບໍ່ ຫຼືວ່າອັນ ຈັ່ງໃດນີ້? ບໍ່ຂ້າມໄປເນາະ. ຖ້າຂ້ອຍກໍໄດ້ ຂ້ອຍໄປຮອດຈັ່ງລົງໄດ້ ຂ້ອຍເມົາຢູ່ກັບບໍ່ໄດ້. ຟາກນັ້ນຄືບ້ານເວີນແຄນ ເປັນບ້ານເພິ່ນ. ເປັນບ້ານຫຍັງເກາະຟາກນັ້ນ? ບ້ານເວີນແຄນ. ບ້ານເວີນແຄນ. ແມ່ນ. ໂອ້ ແຄນ. ມາແຕ່ໃສນີ້? ມາແຕ່ບ້ານ ເດີໃຫຍ່ເດີ. ສະບາຍດີ. ມ່ວນເສຍໄດ໋ ຢອກກັບລູກຫຼານຊັ້ນລະ. ບ້ານຫຍັງເກາະ ເຮົາມາຈາກຫັ້ນ? ບ້ານສົມປະເສີດ. ສົມປະເສີດ ບ້ານ ຢູ່ບ້ານນີ້ແຫຼະ. ໂອ້ ລູກຢູ່ບ້ານນີ້. ແມ່ນ ອັນນີ້ເພິ່ນມາແຕ່ວຽງ. ປະຕູລູກຢູ່ບ້ານນັ້ນ ເນາະ ໃຫຍ່ເນາະ. ຄັນບໍ່ຖາມກັນກໍບໍ່ຮູ້ເດ້. ແມ່ນໆໆ. ຄົນລາວ ນິໄສຄົນລາວ ເຫັນກັນຖາມກັນ. ແມ່ນ. ໄປພຸ້ນກິນປາ ມາພີ້ກິນເຫຼົ້າ. ໂອ້ ໂອ້ຍ ມື້ອື່ນເຊົ້າຈະກິນຕົວເຂົ້າ. ໂອ້ ຊັ້ນບໍ່ໄດ້ມັກຜູ້ສາວເດ້. ໂອ້ ນີ້ເພິ່ນເອົາລົດຂ້າມໄປຕ່າງຫາກ. ໂອ້. ທາງນັ້ນ ເຮີ້ຍ ຖ້າກັນນະເວີຍ ຊັ້ນກູ ມຶງຈ່າຍຄ່າເຮືອໃຫ້ກູເດ້ ມຶງບໍ່ຖ້າກູ. ທາງນັ້ນແມ່ນວັດບ້ານ. ໂອ້ ວັດ. ແມ່ນ. ແຕ່ລະປີມາລອຍກະທົງ ລອຍຢູ່ນີ້ແຫຼະ ແຕ່ລະປີນະ. ໂອ້ ລອຍກະທົງ. ໂອ້ ຢູ່ນີ້ກໍແບບທຳມະຊາດເນາະ. ແມ່ນ. ມີ ເຂົ້າໄປນີ້ກໍເປັນປ່ານ້ອຍ. ນ້ຳງື່ມເນາະ. ໂອ້ ຄັນນ້ຳຖ້ວມນີ້ຖ້ວມໝົດເລີຍ. ແຕ່ລະປີລອຍກະທົງນີ້ແຕ່ລະປີ ແຕ່ວ່າ ບໍ່ໄດ້ໄປ ມາຖ່າຍຮູບຊື່ໆ. ອັນນີ້ແຫຼະ ນ້ຳຊິຖ້ວມຝັ່ງນັ້ນນະ. ຖ້ານ້ຳຖ້ວມ ຟ້າເພິ່ນຊິຖ້ວມ ຖ້ວມຮອດຫຼັງຄາເຮືອນເລີຍ. ໂອ້ ແຕ່ວ່າເຮົາຈະບໍ່ຖ້ວມ ເຮົາຈະໄປຂຶ້ນຮອດແຕ່ຈຸແຕ່ອັນນັ້ນຫັ້ນຊື່ໆ. ຈຸແຕ່ແຖວນີ້ແຫຼະ ຈຸແຕ່ແຖວເຮືອນ. ຈຸແຕ່ແຖວນີ້ ເພາະວ່າຝັ່ງນີ້ມັນສູງກ່ອນ ຝັ່ງນັ້ນມັນຈະຕ່ຳ. ແມ່ນໆ. ຖ້າລາວແດ່ ຖ້າແດ່. ເພິ່ນຊິ ໄປແລ້ວ ເພິ່ນຊິຖ້າຂຶ້ນເຮືອ. ໂອເຄ ເພິ່ນຂີ່ເຮືອນີ້ແຫຼະຂ້າມມາ ແຕ່ຄັນນ້ຳຖ້ວມແລ້ວເພິ່ນຈະເອົາເຮືອໃຫຍ່ມາ ໃຫ້ລົດໃຫຍ່ຂ້າມຂຶ້ນນີ້. ອັນນັ້ນເປັນວັດອີ່ຫຍັງ ເຮົາແນມເຫັນຫັ້ນ? ມັນຈະເປັນວັດຂອງບ້ານເວີນແຄນເລີຍ. ໂອ້ ບ້ານເວີນແຄນ. ແມ່ນ. ເອົ້າ ບຸນວັດຢູ່ນີ້. ເອົາ ບຸນວັດຢູ່ກັບຂ້າມ ຢູ່ພຸ້ນບໍ່ມີບຸນຕິ? ບໍ່ມີບຸນກໍໄປຫຼິ້ນຊີ້ນະ. ອໍ ຢູ່ພຸ້ນບໍ່ມີບຸນກໍໄດ້ກິນເບຍຄືກັນເດີ. ຕອນນີ້ເພິ່ນກັບມາ ກັບແລ້ວ. ໂອ້ ກັບມາເອົາ ໄປເບິ່ງວັດອັນນີ້ນະ. ໂອ້ ກັບມາເອົາເສີຍ. ເອີ ຄົນຫຼາຍ ບອກໄປເລີຍກໍບໍ່ໄປ. ໃຫ້ພວກເຮົາຂຶ້ນໄປຄືນເນາະ ແລ້ວມາເຫັນນ້ຳງື່ມກະ ນ້ຳຖ້ວມແລ້ວເພິ່ນເອົາອັນນັ້ນລົດຂຶ້ນທາງນີ້ ແຕ່ກີ້ບໍ່ມີນ້ຳຖ້ວມ. ໂອ້ ຂີ່ໄດ້ແຕ່ລົດຈັກເນາະ. ແມ່ນ ລົດຈັກກໍຕ້ອງເກັ່ງແທ້ໆເດ້ນີ້ ມັນສັ່ນນີ້ນະ. ຫ້ວຍ ວ່າຈັ່ງໃດເຮົາ? ເຫັນບໍ່? ຮະ? ບອກກັນໄດ້ເຄິ່ງທາງ ຈະໄດ້ກ້າວຂຶ້ນໄດ້ ໃຫ້ນ້ອງຈູງແຂນຂຶ້ນຕິ ໃຫ້ນ້ອງຈູງແຂນຂຶ້ນຫວາ ລຸງອະລຸນ ພຸ້ນນະ ໂດດ ໂອ້ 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 ອີ່ຫຍັງຄືບໍ່ຟຶດໆ ກັດແຂ້ວໃສ່ໂລດບັດນີ້ ຊິໄດ້ໃຫ້ນ້ອງຈູງຂຶ້ນເດີ. ແຕ່ວ່ານ້ຳງື່ມໂຕນີ້ນີ້ ມັນໄປຮອດໃສນີ້ ໂຕນີ້ນີ້? ນ້ຳງື່ມໂຕນີ້ມັນຈະໄປຮອດພຸ້ນ ຊອດນ້ຳຂອງ ຂອງປາກກະດິງ. ເພິ່ນມາແຕ່ໃສລະນີ້? ບໍ່ແມ່ນມາທ່າງ່ອນເຮົາພຸ້ນຕິ? ແມ່ນໆ ມາແຕ່ພຸ້ນແຫຼະ ມັນຊອດກັນຢູ່ພຸ້ນ. ໂອ້ ມາແຕ່ທ່າງ່ອນນະ. ແມ່ນ ນ້ຳດຽວກັນເນາະ. ແມ່ນ ນ້ຳດຽວກັນ ນ້ຳງື່ມສາຍດຽວກັນ. ໂຕນີ້ມັນຈະອອກໄປຊອດຂົວປາກກະດິງ ແລ້ວມັນຈະອອກໄປສູ່ນ້ຳຂອງ. ແລ້ວແຕ່ບ້ານໃດວ່າມັນຖືກນ້ຳຂອງ ປາກງື່ມກໍຖືກຄືກັນ ນ້ຳງື່ມນີ້ຊອດນ້ຳຂອງຄືກັນ. ແລ້ວແຕ່ບ້ານວ່າບ້ານໃດຊິຖືກນ້ຳ. ແມ່ນີ້ຮອດໃສລະແມ່ນີ້? ເຂົາເຈົ້າບໍ່ປ່ອຍໃຫ້ມາ. ອັນນີ້ລະເນາະ ຍາມບຸນແບບເຮົາມາຍ່າງນີ້. ແມ່ນ. ບາງເທື່ອບ້ານນັ້ນບ້ານນີ້ເອີ້ນໄປ. ແມ່ເຈົ້າບໍ່ຜ່ານດ່ານ ມາຍົກເບຍກ່ອນເພິ່ນວ່າ. ດຽວໄປທ່າເດີ ຈະໄດ້ລະຍ່າງນຳມາ ໄປ ນະ ພວກເຮົາຢ້ານເບຍ ພວກເຮົາບໍ່ກິນເບຍ. ເອີ ໂອ້ ນີ້ເນາະ. ໂອ້ ກິນເຂົ້າປຸ້ນເລີຍເຫລອ? ເອົາ ເພິ່ນເຂົ້າກິນເຂົ້າປຸ້ນ ດີເດ້ ກິນເຂົ້າປຸ້ນເຫລອ? ເບິ່ງຕົ້ນໝາກມ່ວງຂອງເພິ່ນ. ໂອ້ ຄັກຫຼາຍ. ພຸ້ນນະ ໂອ້ ສະອອນບັກມ່ວງ. ໄດ້ເກັບເງິນອີກຫວາ? ເຂົາເຈົ້າຂາຍເບຍທີ່ ເຂົາເຈົ້າໄປເອົາເງິນທີ່ ເຂົາເຈົ້າສົ່ງທີ່. ເອົາ ຄັນວ່າມີຮ້ານຂາຍເຄື່ອງໄວ້ ເຂົາເຈົ້າຊິເອົາ 25 ລ້ານ ຫຼືວ່າ ຄັນບໍ່ສົ່ງອື່ນກໍສົ່ງໃຫ້ນ້ອງລຸງຊະ. ຕອນນີ້ເອັນຕຸ້ຍວ່າສົ່ງ ບໍ່ໄດ້ ບໍ່ໄດ້ ຊິໄດ້ໄປຕໍ່ວ່າກັນ. ພາໄປຖ່າຍບັດກ່ອນ. ໄປເລີຍບາດນີ້. ຖ້າເຮົາໄປຖ່າຍຮູບ ຖ້າເຮົາ ເຂົາເຈົ້າແຫ່ ແລ້ວເຮົາກໍແຫ່ພ້ອມເພິ່ນກໍໄດ້. ໄປຖ່າຍຮູບ ເຂົ້າໄປໃນວັດ ຊິພາໄປຖ່າຍຮູບໃນວັດກ່ອນກໍໄດ້. ໄປຫາຍາທ່ານທີ່ເພິ່ນບອກວ່າເພິ່ນຢາກສ້າງພະຍານາກ. ໂອ້ ເຮົາໄປຫາຍາທ່ານ ຊິພາໄປຫາຍາທ່ານ. ແປວ່າມື້ນີ້ນີ້ເພິ່ນຍັງຊິມີແຫ່ຢູ່? ແມ່ນ ເພິ່ນຍັງຊິມີແຫ່ຮອບໜຶ່ງລະ ຮອບ 6 ໂມງເພິ່ນຈະມີວຽນທຽນຈູດພຸຕອນແລງ. ໂອ້ ປີນີ້ເພິ່ນຊິຈູດຫວາ? ຈູດບໍ່? ດຽວຊິພາໄປຫາຍາທ່ານ ວ່າໄປຖາມຍາທ່ານວ່າເພິ່ນຢາກຫຍັງ ຂາດຫຍັງ ບາງເທື່ອເພິ່ນຢາກສ້າງອີກ ເພາະວ່າເພິ່ນຢາກສ້າງພະຍານາກໃຫຍ່ລົງສູ່ນ້ຳງື່ມ. ໂອ້ ມັນຍັງຂາດພະຍານາກ. ມັນໃຫຍ່ງາມເດີໂຈ້. ແມ່ນ ຂຶ້ນໄປໄດ້ເຫັນເບິດທຸກຢ່າງເລີຍ ເຫັນພຸ້ນ ພຸ້ນແຫຼະ ຂຶ້ນໄປນະ. ອ້າວ ໄອ້ຕຸ້ຍ ຫັນແຕ່ທາງປາກໄດ້ໄໝ? ຫັນແຕ່ທາງດັງ. ເຈັບຂາເລີຍເນາະ ໃສ່ເກີບອັນນີ້ເນາະ ເຈັບຂາເລີຍ. ຈະໄປລີ້ຢູ່ໃນລົດເລີຍ. ແມ່ນແລ້ວ ຈະໄປລີ້ໃນລົດກໍໄດ້. ນີ້ເດີ ແຕ່ລະບ້ານ. ໂອ້ຍ ແມ່ເຂົ້ານີ້ກໍສະເດັດ. ໄປ ໄປທີ່ເບຍ. ນີ້ຫວາ? ແມ່ນ ບໍ່ເຄີຍຮຽນຕັ້ງແຕ່ ປ.1 ໜ້ອຍຫຼັງແທ້. ມັນມີແຕ່ ປ.1 ເຂົາຈະແບ່ງ ຮຽນຕັ້ງແຕ່ຕອນ 4 ປີ ກໍພົ້ນໄປເລີຍ. ດຽວນີ້ບໍ່ເປັນລະຫວາ? ບໍ່ເປັນແລ້ວ. ເປັນຫຍັງດຽວນີ້? ມັນ ເຂົາເຈົ້າໃຫ້ຊົນລະປະທານ ໃຫ້ພວກທີ່ເຮັດທາງຫຍັງ ເຂົາເຈົ້າມາເຊັນສັນຍາເຊົ່າ 3 ປີ. ເຮັດທາງຢູ່ນອກນີ້ຫວາ? ແມ່ນ ເຮັດທາງ ຂົວທາງ ເຮັດທາງໝົດເລີຍ. ໂຮງຮຽນຫຍັງເກາະໂຕນີ້ນະ? ໂຮງຮຽນບ້ານສົມປະເສີດ. ໂຮງຮຽນສົມປະເສີດ. ແມ່ນ ໂຮງຮຽນເກົ່າແລ້ວ. ມັນ ປ.ຫຍັງຫາ ປ.ຫຍັງນີ້? ອະນຸບານ 1 ຕັ້ງແຕ່ຕອນ ອະນຸບານ 1 ຫາ ປ.3. ປ.1 ຫາ ປ.3. ແມ່ນ ອະນຸບານເພິ່ນລຽງແຕ່ປະມານ ປ.1 ຮອດ ປ.3 ນີ້ແຫຼະ ແຕ່ວ່າເພິ່ນເອົາເດັກນ້ອຍແບບຫາກະ 5 ປີ 6 ປີນະ ອະນຸບານ 3. ລຸ້ນຫຼານນີ້ແມ່ນເຂົ້າແຕ່ຕອນອາຍຸ 4 ປີຈົນຮອດ ປ.3 ຈົບແລ້ວກໍໄປຕໍ່ສຸກສະຫວັດ. ຝົນລະເຂົ້າຕອນ ປ.ຫຍັງເກາະ? ດຽວນີ້ຍັງເປັນໂຮງຮຽນຢູ່ຫວານີ້? ບໍ່ເປັນແລ້ວ ເຂົາເຈົ້າປະບ້ານຮ້າງແລ້ວ ບາດນີ້ພວກຂົວທາງເຂົາເຈົ້າມາເຊັນສັນຍາເຊົ່າກັບນາຍບ້ານ ເພາະວ່າພວກຂົວທາງເຂົາເຈົ້າບໍ່ມີບ່ອນຢູ່ ເພິ່ນແປງທາງ ເພິ່ນແປງທາງແລ້ວເຂົາເຈົ້າມາເຊັນສັນຍາຢູ່ນີ້. ໂອ້ ໂອເຄ. ສັນຍາໃຫ້ເຊົ່າ. ຂົວທາງມາເຊົ່າຢູ່ນີ້. ແມ່ນ. ໂອ້ ເພິ່ນຈັດດົນຕີໄດ້ຢູ່ນີ້ນະເນາະ. ມື້ແລງເຂົາກໍຈະມາເຂົ້ານີ້ແຫຼະ ມື້ແລງນະ. ມື້ແລງບໍ່? ຈະມາຫຼິ້ນລຳວົງ. ມື້ແລງມາຫຼິ້ນລຳວົງ. ແມ່ນ. ໂອ້ ຊິພາມາເຂົ້ານີ້. ຖ່າຍຮູບມັນກ່ອນ ວ່າມັນຢູ່ນີ້ເບິດເລີຍ ແຕ່ລະບ້ານມັນກໍມີເບິດ. ຖ້າຂໍອະນຸຍາດທ່ານໄດ້ ເພິ່ນຈະ ຄັນຂໍໄດ້ຊິພາຂຶ້ນໄປເທິງ ເພາະວ່າຂຶ້ນໄປເທິງແລ້ວມັນເຫັນເບິດທຸກຢ່າງເລີຍ ເຫັນຮອດພຸ້ນ ບ້ານ ໂອ້ ເພິ່ນນີ້ລະ ເພາະວ່າມັນສູງ. ຂຶ້ນໄປເທິງພຸ້ນນະ. ແມ່ນ. ວ້າວ ຂໍເພິ່ນໄດ້ ເພິ່ນໃຫ້ຂຶ້ນ. ພາໄປເບິ່ງ. ໂອ້ ເພິ່ນຕຽມ ຕຽມຕັ້ງລຳວົງແລ້ວ. ຕັ້ງລຳວົງເນາະ. ແມ່ນ. ຈະໄປຖ່າຍກ່ອນບໍ່? ຮະ? ຈະໄປຖ່າຍບໍ່ ໃຫ້ຄົນມາບໍ່? ຕັ້ງລຳວົງ. ເອີ ກໍໄດ້ ເຮົາ ອັນນີ້ກໍເຫັນເນາະ. ເອີ ເພິ່ນຍັງບໍ່ທັນແລ້ວເນາະ. ເພິ່ນຍັງບໍ່ທັນແລ້ວ ເພິ່ນກາງອີກ ມື້ແລງອີກ. ເຂົາເຈົ້າຖົມດິນໄປເບິດ. ຊິຍ່າງລົງໄປຫັ້ນອີກກໍແມ່ນນ້ຳງື່ມອີກ ທາງວັດ. ໂອ້ ວັດນີ້ຊິລົງໄປຮອດນ້ຳພຸ້ນເນາະ. ເພາະວ່າເພິ່ນຢາກເຮັດໂຕອັນພະຍານາກຫັ້ນລົງໄປສູ່ນ້ຳ ເພິ່ນຢາກເຮັດແຕ່ຢູ່ນ້ຳຂຶ້ນມາເທິງເລີຍ. ໂອ້ ແຕ່ວ່າເພິ່ນຍັງຂາດງົບ ເພາະວ່າເພິ່ນຫາກະໄດ້ງົບມາຈາກວຽງເຮັດວັດນີ້ ແຕ່ວັດນີ້ກໍຍັງບໍ່ແລ້ວປານໃດ. ຍ່າງໄປຍ່າງມາ ຂຶ້ນມາຊິມາເຈີວັດງາມຢູ່ນີ້. ຄັນຂໍອະນຸຍາດທ່ານໄດ້ ຊິພາຂຶ້ນໄປເບິ່ງ. ເຈົ້າເບິ່ງນີ້ ມັນຄືປັນ ແມ່ນ ວັດມິ່ງເມືອງ ມັນປັນດິສນີແລນພຸ້ນຕົວນີ້ໂຈ້. ຂຶ້ນໄປມັນກໍເຫັນເບິດທຸກຢ່າງ. ດິສນີແລນນີ້ໂຈ້. ເພິ່ນ ແມ່ນ ເພິ່ນບໍ່ໄດ້ເອົາອັນຄົນສ້າງມາແຕ່ທາງໃດ ເພາະເພິ່ນເອົາອັນບ້ານນີ້ນະ ແຮງງານບ້ານຊ່ອຍ. ໃນງານບ້ານ. ອໍ ລະບໍ່ຄືວັດ ບັດນີ້ຄື ໂອ້ ຫໍປາສາດ ອັນຢູ່ລາສເວກັສຫັ້ນນະ. ເດີ ຍ່າ ງາມນະ ງາມເລີຍ. ວັດອັນນ່າ ວັດຫຍັງເກາະນີ້ ໂຕນີ້? ວັດມິ່ງເມືອງ. ຮະ? ພະທາດມິ່ງເມືອງ. ວັດພະທາດມິ່ງເມືອງ. ມື້ນີ້ພວກນ້ອງໆກໍໄດ້ພາມາເບິ່ງ ຢູ່ບ້ານໄຮ່ເນາະ ວ່າຊັ້ນ. ໂອ້ ຢູ່ໄດ້ແຕ່ບ້ານໄຮ່ ງາມເດີ ຄັກເລີຍ. ວັດພະທາດມິ່ງເມືອງ. ມິ່ງຫວາ? ວັດພະທາດ ພະທາດມິ່ງເມືອງ. ວັດພະທາດມິ່ງເມືອງ. ແມ່ນບໍ່? ເຮົາເວົ້າຖືກຢູ່ບໍ່? ມິ່ງ ໄປຖາມເພິ່ນ. ທາງໃນບ້ານເວົ້າວ່າຢາກໃຫ້ເພິ່ນນັ້ນຊ່ອຍນະ ເພິ່ນຢູ່ອົງດຽວ ແລ້ວເພິ່ນກໍສ້າງນີ້ເລີຍ. ໂອ້ ອັນ ເພິ່ນຢູ່ ພະນີ້ ແມ່ນ ປະຈຳຢູ່ນີ້ອົງດຽວ. ແມ່ນ ມີອົງດຽວເພິ່ນ. ໂອ້ ນີ້ຫວາ? ແມ່ນ ມີອົງດຽວເພິ່ນນີ້ແຫຼະ. ເພິ່ນຢູ່ອົງດຽວເພິ່ນ. ບໍ່ມີຫຍັງ. ແມ່ນ. ເພິ່ນຢູ່ຜູ້ດຽວເພິ່ນແຫຼະ ເພິ່ນວ່າຢາກໄດ້ອັນພະຍານາກລົງນ້ຳເລີຍ. ໂອ້ ເພິ່ນມາລົງຢູທູບໃຫ້. ສະບາຍດີ. ສະບາຍດີອາຈານ. ຢູ່ຜູ້ດຽວ ຢູ່ອົງດຽວ. ໂອ້ ບໍ່ມີຈົວ ບໍ່ຫຍັງຢູ່ນຳ. ແບບມັນມີແລ້ວເນາະ ມັນກໍຄືວັດໃນເມືອງໃນນາໄດ້ຢູ່ນີ້. ໂອ້ ອັນນີ້ເປັນວັດບ້ານນອກຂອງນາ ທີ່ກໍມັນກໍບໍ່ຄ່ອຍມີ. ທີ່ຈິງແລ້ວໃຜມາບວດຢູ່ນຳກໍໄດ້ແມ່ນບໍ່? ແມ່ນ. ແຕ່ຫາກບໍ່ມີໃຜມາຢູ່ນຳ ເພາະວ່າຢູ່ນີ້ມັນ ລາວຢູ່ຜູ້ດຽວ ລາວອອກແບບເອງ. ໂອ້ ເປັນໂຮງຮຽນ ເວົ້າໄປ ບວດແບບລັກສະນະ ເອົາງ່າຍໆ ຖ້າບວດສາສະໜາ ແບບບວດຮຽນຂະໜາດທາງໃນ. ເຈົ້າ. ວັດມີກໍມີຫຼາຍ ວັດຫຼາຍມີກໍມີຫຼາຍ ກໍມີວັດ ແຕ່ບາງວັດ ໃຫ້ຄົນມາທ່ອງທ່ຽວໄດ້. ຄືຈັ່ງວັດ ອ້າງກໍມີ ແລ້ວກໍເຄີຍເຫັນມາຢູ່ ບໍ່ມີພະຢູ່ ສອງ ສາມ ຄືນ້ອງຂຶ້ນໄປເຮັດຢູ່ເທິງນັ້ນ ສັ່ນຈົນຢ້ານ. ສູງ. ຂຶ້ນໄປບວກປູດຫຍັງແບບ ເຈົ້າຂຶ້ນໄປແລ້ວຊະບໍ? ເອົ້າ ເພິ່ນເອົາແຮງງານບ້ານມາເຮັດ. ເຈົ້າເປັນແຮງງານບ້ານບໍ? ເພິ່ນແບບ ເພິ່ນເອີ້ນລວມບ້ານ ແລ້ວກໍພາກັນໄປຂຶ້ນກວດ ພາກັນມາຕະຫຼອດ ພາກັນໄປສູນປູດຫຍັງຊ່ອຍເພິ່ນ. ຊິບໍ່ໄດ້ຍິນແລ້ວສຽງເພິ່ນຄ່ອຍ. ອັນເວົ້າໃໝ່ດູ ພະທາດນີ້ຊື່ຫຍັງກໍ? ຄືພະທາດ ພະທາດມິ່ງເມືອງ. ພະທາດມິ່ງເມືອງ. ມິ່ງ ມິ່ງ ມິ່ງ. ແມ່ນ. ພະທາດມິ່ງເມືອງ. ແມ່ນ. ອັນເພິ່ນຍັງບໍ່ແລ້ວເນາະ ແມ່ນບໍ່? ອ້າວ ບໍ່ແມ່ນແລ້ວເຫຼີ? ເພິ່ນຍັງຂາດດອກໄຟ. ຂາດດອກໄຟ. ແມ່ນ. ເພິ່ນຍັງຂາດດອກໄຟໄຕ້ໃສ່. ໂອ້ ຊິໄຕ້ສາດ ເພິ່ນຢາກໃຫ້ ບໍ່ ຢາກໃຫ້ໄຕ້ກາງຄືນໃຫ້ມັນແຈ້ງຫັ້ນນະ ກາງຄືນແລ້ວໃຫ້ມັນຮຸ່ງສີຂາວເຫຼື້ອມເລີຍນະ. ແລ້ວເພິ່ນຍັງຂາດດອກໄຟ ສາດເຂົ້າໄປ. ແມ່ນ. ສາດ ສາດ. ຢູ່ໝ່ອງນີ້ທີ່ວ່າຢູ່ບ່ອນວ່າເປັນປ່າ ເພິ່ນຍັງຂາດດອກໄຟ. ແລ້ວເພິ່ນກໍຊິສ້າງເນາະ ແມ່ນບໍ່? ພະທາດມິ່ງເມືອງ ຢູ່ບ້ານ ສົມປະເສີດ. ບ້ານສົມປະເສີດ. ແມ່ນເນາະ ບໍ່ໄກຈາກນະຄອນຫຼວງດອກ ເພາະວ່າຢູ່ນີ້ກໍນະຄອນຫຼວງ. ໂອ້ຍ ແມ່ນໃຜຊິມາ 6 ໂມງເຊົ້າ. ນ້ອງຊ່າງເພິ່ນຊິເລີ່ມມາກໍ 10 ໂມງເຊົ້າ ຊິມາເຮັດແຕ່ລະຫ້ອງ ແຕ່ລະຫ້ອງຫັ້ນນະ. ລາວຊິເບິ່ງຄັນຈຸເຈົ້າຢູ່ຫັ້ນນະ ພະຍາຍາມຢູ່ ໄປອະນາໄມແອຫັ້ນ ຕ້ອນຮັບຍາມຮ້ອນຊິມາເຖິງ. ອັນນີ້ ອ້າຍຕຸ້ຍເນາະ ເພິ່ນກຳລັງສຳພາດອາຈານເລັກໆນ້ອຍໆ. ຄົນມາເລາະກັນເດ້ ອີແມ່ມາລະ. ເຮີ້ຍ ແມ່. ສະບາຍດີເບິດທຸກຄົນ. ສະບາຍດີ ສະບາຍດີເອື້ອຍແມ່. ເອື້ອຍກົກ ເອື້ອຍກົກເລີຍຫັ້ນນະ. ເອື້ອຍກົກເລີຍຫວາ? ແມ່ນ. ນ້ອງສາວເຈົ້າກຳລັງຍ່າງມາ. ເຂົາເພິ່ນມາຖ່າຍຢູທູບ. ເພິ່ນຖ່າຍຢູທູບ. ແຕ່ກ່ອນຊິມາຮອດພີ້ ນ້ອງສາວເຈົ້າຕ້ອງຜ່ານດ່ານກ່ອນ ຜ່ານຫຼາຍດ່ານ. ແຕ່ລາວກໍ ຄັນມາ ຜ່ານມາຮອດຈາກພີ້ມາກິນ ຜ່ານມາໄດ້ເສີຍ. ລາວກຳລັງມຸ່ງໜ້າມາຢູ່ດຽວນີ້. ມັນຈະໄດ້ເພື່ອວ່າຄັນມາຮອດນີ້. ຈຸເຈົ້າພາກັນປຶກສາຫາລືຫຍັງກັນ? ບໍ່ໄດ້ປຶກສາຫຍັງ ພາກັນວຽນທຽນ. ຖ້າວຽນທຽນ ນາຍບ້ານກຳລັງ ຈັ່ງໃດນາຍບ້ານອອກມາເນາະ. ເອົາ ມີທຽນແລ້ວມາ ແມ່ທຽນກໍໂອ້ ວຽນທຽນ ເອົາກໍມາຮອດເດີ ວ່າຈະມາແຫ່ກັນ ກໍມາເຕີບໜຶ່ງແລ້ວ. ເຕີບໜຶ່ງແລ້ວ. ແຕ່ຫາກໍມາຮອດນີ້. ໂດຍ ພຸ້ນຢູ່ເຮືອນພຸ້ນ ຢູ່ເຮືອນພຸ້ນແຫຼະ ນ້ອງສາວເຈົ້າພຸ້ນແຫຼະ. ເຮືອນເຈົ້າກໍຢູ່ໃກ້ຫັ້ນຫວາ? ໂອ້ ຢູ່ເທິງພຸ້ນ. ໂອ້ ມື້ນີ້ພວກເຮົາກໍໄດ້ ໂອ້ ອັນນີ້ງາມເນາະ ອອກມາຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳກັນເນາະ ແລ້ວກໍຂໍຂອບໃຈນ້ອງໆສາວໆເນາະ ເພິ່ນໄດ້ພາພວກເຮົາມາເບິ່ງຢູ່ທາງໃນວັດພະທາດມິມເມືອງ. ບໍ່ເອົາ ແມ່ເອົາ ແມ່ບໍ່ເອົາ. ນີ້ເນາະ ເຮົາກໍຊິໂຊໃຫ້ເບິດທຸກຄົນໄດ້ເບິ່ງເນາະ ວ່າທາງໃນນີ້ເພິ່ນມີຫຍັງແດ່. ໂອ້ ວັດນີ້ກໍຊິໃຫຍ່ເຕີບ. ງາມຫຼາຍຢູ່ທາງໃນນີ້ ມີເດີ່ນກວ້າງ. ອັນນັ້ນແມ່ນບ່ອນວຽນທຽນ ບ່ອນນັ້ນ. ບ່ອນວຽນທຽນ. ແມ່ນ. ຢູ່ ແຕ່ລະປີວຽນທຽນຢູ່ພຸ້ນແຫຼະ ຢູ່ບ່ອນອ້ອມວັດ. ໂອ້ ອ້ອມອັນນັ້ນເນາະ. ແມ່ນ ແຕ່ລະປີຈະວຽນທຽນຫັ້ນ. ນີ້ແມ່ນທາງໜ້າວັດ. ອັນນີ້ຊິເປັນທາງໜ້າເນາະ ບ່ອນເພິ່ນເຂົ້າມາບໍ່ທາງນີ້? ແມ່ນ ເພິ່ນມາໄຫວ້ມາບູຊາຢູ່ນີ້ຊີ້ນະ ເພິ່ນມາກາບໄຫວ້. ນີ້ແມ່ນເປັນທາງໜ້າ. ໂອເຄ. ໂອ້ ທາງໃນກໍຊິ ເພິ່ນກໍມີແບບຂັ້ນໄດຍ່າງຂຶ້ນໄປທາງເທິງເນາະ. ແມ່ນເດ້ ແລ້ວກໍມີຮູບອີ່ຫຍັງປະດັບຕົກແຕ່ງບ່ອນຂຶ້ນກາງທາງຂຶ້ນຂັ້ນໄດ. ໂອ້ ງາມຫຼາຍ. ອັນນີ້ວັດນີ້ກໍຫາກໍສ້າງແລ້ວ ພະທາດ. ໂອ້ ຈື່ຊື່ແລ້ວບໍ່ໂຈ້ ວ່າບ້ານຫຍັງເຮົາຢູ່ນີ້ນະ? ບ້ານສົມປະເສີດ. ແມ່ນ. ອັນນີ້ພະທາດມິງເມືອງ ພະທາດມິງເມືອງ ບ້ານປາກງື່ມນີ້. ເອົາ 59 ກິໂລ. ໂອ້ ເຮົາກໍຂໍຂອບໃຈ ຂໍຂອບໃຈນ້ອງນຸ່ງຫຼາຍໆເດີ ທີ່ໄດ້ພາພວກອ້າຍມາເບິ່ງຄັ້ງທຳອິດເນາະ. ວັດອັນທີ່ງາມໆ ຄືບໍ່ຝັນວ່າຊິມີວັດງາມຢູ່ນີ້. ແມ່ນ. ອັນວັດທີ່ແປກຫູແປກຕານະ. ແຕ່ອັນນີ້ກໍຍິ້ມຕະຫຼອດ ເຈົ້າກໍເວົ້າເດ້ເນາະ. ເຂົ້າໄປເບິ່ງບໍ່? ເຂົ້າໄປໃນບໍ່ລະ? ເຂົ້າໄປບໍ່? ໄປຂໍພອນ. ໂອ້ຍ ໄດ້ມາແລ້ວກໍ ເພິ່ນໃຫ້ໃດ ໃຫ້ປົດເກີບດ້ວຍລະ. ເຂົ້າໄປຂໍພອນແດ່ ມາ ໄດ້ມາລະ. ເພິ່ນໃຫ້ໃດ. ໃຫ້ອີ່ຫຍັງ ເວົ້າຄືມາຂໍເລກນີ້. ໃຫ້ລອງເບິ່ງ ບໍ່ເຊື່ອ. ພຸ້ນນະ ບໍ່ເຊື່ອຢ່າລົບຫຼູ່. ແມ່ນເດ້. ເຮົາກໍຊິເຂົ້າໄປຂໍພອນຈັກໜ້ອຍກັນ. ໂອ້ ລົງອີ່ຫຼີ ລົງທີຫຼັງລາວກໍບໍ່ເອົາ ລາວເອົາລົງຕົວທຳອິດ. ລົງໄປເຮັດຄືກັນ ໂອ້ ເຮັດເປັນບໍ່? ໄດ້ເບີ 15. ລົງໜຶ່ງ. ເອົາ ອັນນີ້ ອັນຜູ້ນີ້ກໍຊິເປັນແມ່ຂອງນ້ອງສາວໆເນາະ. ຮຽນຈົບຢູ່ບໍ່? ຫຼາຍຢູ່. ມີຫຼາຍຢູ່. ໂອ້ ພໍດີຊ່ວງນີ້ກຳລັງຂາຍເຄື່ອງໃໝ່ພໍດີ ເພິ່ນວ່າການຄ້າດີຢູ່ລະ. ມີຂ່າວດີບໍ່? ແມ່ນ. ໂອ້ ເພິ່ນວ່າຈັ່ງໃດຫັ້ນນະ? ໃບ 11 ນີ້ຖືກສອນສິນໄຊ ທ່ານນີ້ມີບຸນກ້າ ສັດຕູສູນເສື່ອມ ຝູງພີ່ນ້ອງຫວັງໄດ້ເພິ່ງບຸນ ສ່ວນວ່າໂຊກລາບນັ້ນ ເຊັນຊາລືຊາ ໂລຄາຫາຍ ໂຊກວຽນມາໃກ້ ຖາມການຄ້າ ໃຫ້ຕັ້ງໃຈປະກອບແທ້ເນີ ຖາມເຖິງການຍົກຍ້າຍ ຈິງແທ້ແນ່ນອນທ່ານເອີຍ. ໂອ້ ດີໆໆ ໄດ້ໃບດີ. ແມ່ນ ໄດ້ໃບດີ. ໄດ້ໃບດີ ດີໃຈນຳ. ໃບ 15 ນີ້ແສນຊົ່ວສາມານມາກແລ້ວ ຕົກບ່ອນສົນໄຊຄັບ ພະເວດໃກ້ນະຄອນກວ້າງ ປີນີ້ຊະຕາທ່ານເຫັນຈະເປາະຈະພອນພັດພາກ ທຸກຢ່າງລຳບາກຍ້ອນຊາວບ້ານບໍ່ສົນແທ້ແລ້ວ ອັນໜຶ່ງລາບຍົດນັ້ນຈະຫາຍຫຼີກໄກໜີ ແຕ່ຈະມີຄົນສູ້ ໂລກໄພບໍ່ມາໃກ້ ແມ່ນວ່າສຶກສານັ້ນພຽນເນີ ຢ່າປະໝາດເກັ່ງຈັກເສຍ ຖ້າຍ້ອນຄວາມຄ້ານທຽບທຽນຈິງ. ໂອ້ ກໍດີຕົວະ ດີເນາະ ແມ່ນບໍ່? ບໍ່ດີແຕ່ແຖວທຳອິດຫັ້ນ. ໂອ້ ບໍ່ດີ ເພາະວ່າ 15 ນີ້. ເອົາ ໂອ້ຍ ໄດ້ 11 ຄືກັນເລີຍ. ເອື້ອຍກັບນ້ອງໄດ້ໃບ 11 ຄືກັນເລີຍ. 11 ກັບ 13 ບໍ່ວ່າມັນຊິຄືກັນປານນັ້ນ. 11 ກັບ 13 ເດ້. ຫື? 11 ຊັ້ນບໍ່? ເອົ້າ 11 ຄືກັນ. ໂອ້ ຄືກັນເລີຍ. ອຸ້ຍ ຄືກັນເລີຍ. ນັກລົງວ່າລາວໄດ້ໃບ 15 ໃບ 15 ນີ້ແສນຊົ່ວສາມານມາກ. ແມ່ນຢູ່ບໍ່? ເອົາ ອ່ານເບິ່ງແມ້. ເດ້ ກໍແສນຊົ່ວລະບໍ່? ຄັນຕົວໃດບໍ່ດີແລ້ວເຈົ້າໄປສົ່ງເພິ່ນຄືນ. ແມ່ນ ບໍ່ເມືອ ສົ່ງຄືນ ສົ່ງຄືນເລີຍ. ເອົາໄປສົ່ງຄືນ ແລ້ວໄປສ່ຽງໃໝ່. ບໍ່ສ່ຽງໃໝ່ກໍໄດ້ ເອົາໄປສົ່ງເພິ່ນຄືນ. ບໍ່ສ່ຽງ ບໍ່ສ່ຽງ ບໍ່ສ່ຽງແລ້ວ. ເອົາໄປສົ່ງຄືນ. ໄປສົ່ງກໍໄດ້ລູກ ເອົາໄປສົ່ງກໍໄດ້ ຖິ້ມເອົາກໍໄດ້. ນີ້ໄປຖິ້ມໂລເລ ມັນເປື້ອນເປັນຂີ້ເຫຍື້ອ ເອົາໄປປ້ອນໃຫ້ເພິ່ນຄືນ. ໄປຖິ້ມໄປເຮືອນພຸ້ນໄປ. ແມ່ສອດແມ່ນະ. ໄດ້ຖິ້ມຖົງຂີ້ເຫຍື້ອ ໄດ້ໆ ໄປໄວ້ນຳຈານນີ້ກໍໄດ້ລູກ. ສອດໄວ້ລະ. ເອົາ ບໍ່ສ່ວນເລີຍ. ເອົາ ບໍ່ຮັບເອົາເລີຍນີ້ ເອົາ ບໍ່ໄດ້ຮັບເອົາເລີຍເດ້. ແມ່ 7 ໂມງ ໄປສົ່ງຄືນເລີຍເດ້ ບໍ່ໄດ້ຮັບເອົາ ໄປ. ບໍ່ໄດ້ເປັນຄົນຊົ່ວ ເປັນຄົນດີມາຕະຫຼອດເນາະ. ເວົ້າບາບນ້ອງ. ດຽວນີ້ກໍພໍດີ 6 ໂມງຕົງ. ຕຸ້ຍ ຕຸ້ຍ. ເອົາ ອັນນີ້ຍັງວ່າແຫ່ຢູ່ແມ່. 7 ໂມງແລ້ວເດ້. ມື້ແລງ 7 ໂມງແລ້ວເພິ່ນຈັ່ງອັນວຽນທຽນ. ອໍ ມື້ແລງ 7 ໂມງແລ້ວຈັ່ງມາວຽນທຽນ ແລ້ວກໍ ບໍ່ແຫ່ນະ ເຮົາຖອຍທັບ ແລ້ວຈັ່ງມາໃໝ່. ມື້ນີ້ເຮົາກໍຂໍຂອບໃຈນ້ອງສາວໆທຸກຄົນເນາະ ທີ່ໄດ້ ອັນນ່າ ພາພວກເຮົາມາເບິ່ງທາງໃນວັດ ວັດຫຍັງເກາະ ລືມຊື່ລະ. ໂອ້ຍ ເຮົາຄົນມັກລືມເວີຍ. ໂອເຄ ວັດຫຍັງຊະ? ວັດຫຍັງເກາະ? ວັດມິ່ງເມືອງ. ວັດມິ່ງເມືອງ. ແມ່ນ. ໂອເຄ ໂອ້ຍ ເປັນຄົນມັກລືມໄວເວີຍ. ວັດມິ່ງເມືອງຢູ່ບ້ານສົມປະເສີດ. ຂໍຂອບໃຈນ້ອງນ້ຳຝົນຫຼາຍໆເດີ ທີ່ໄດ້ພາພວກອ້າຍມາເບິ່ງຄວາມສວຍງາມຢູ່ໃນວັດນີ້ເນາະ. ອັນນີ້ກໍຊິເປັນຄັ້ງແລກທີ່ເຮົາໄດ້ມາເຫັນ ແລ້ວກໍເຮົາກໍໄດ້ຖ່າຍໃຫ້ FC ເບິດທຸກຄົນໄດ້ເບິ່ງນຳເນາະ. FC ມາຫຼິ້ນມາທ່ຽວວັດນີ້ ເພິ່ນມາເບິ່ງພ້ອມ. ຜູ້ໃດຢາກມາເບິ່ງເນາະ ມາເບິ່ງມາຫຼິ້ນ ແມ່ນ ກໍມາໄດ້. ເພິ່ນກໍ ພັກກະຕູເພິ່ນກໍເປີດໄວ້ຕະຫຼອດເນາະ. ຕະຫຼອດ 24 ຊົ່ວໂມງ. ຄັນວ່າມາບໍ່ຮອດກໍຂຽນເຂົ້າໄປວ່າວັດມິ່ງເມືອງຢູ່ເພຈເພິ່ນ ແລ້ວເພິ່ນຈະສົ່ງລິງໂລໄວ້ໃຫ້ຢູ່ຫັ້ນ. ເຮົາຈະໄປເຂົ້າໄປເບິ່ງໂລຢູ່ຫັ້ນກໍໄດ້ ຄັນບໍ່ຮູ້ທາງມາ. ເພຈເພິ່ນຂຽນວ່າວັດມິ່ງເມືອງ. ຂ້າງໃນຄືເຫຼື້ອມໄດ້ ໄປນອກກໍມີສ່ວນໜຶ່ງ. ເຮົາຂໍພອນມາແລ້ວມັນເຫຼື້ອມ ສິ່ງທີ່ເຮົາຂໍພອນມັນຈະເປັນຈິງ. ແມ່ນໆ ມັນຈະເປັນຈິງ. ບັດນີ້ ສັດປູເປົ້າບໍ່? ພວກເຮົາກໍຊິໄດ້ພາກັນ ສັດປູເປົ້າບໍ່? ສັດປູເປົ້າບໍ່? ໄປ ຢາກລອງສັດປູເປົ້າຢູ່. ນີ້ໄດ້ໄປຍ່າງຫຼິ້ນບຸນ ຍ່າງຫຼິ້ນບຸນໃຫ້ຮອດ 7 ໂມງກໍໄດ້ແລ້ວ. ກໍຊິໄດ້ພາກັນອອກໄປແລ້ວເນາະ. ມື້ນີ້ກໍດີໃຈຫຼາຍທີ່ໄດ້ມາເຫັນວັດມິ່ງເມືອງ ແລ້ວກໍຂໍຂອບໃຈນ້ອງນຸ່ງຫຼາຍໆເນາະ ທີ່ໄດ້ພາພວກເຮົາມາເບິ່ງວິວງາມນີ້ເນາະ. ຖ່າຍໃຫ້ເບິດທຸກຄົນໄດ້ເບິ່ງອີກ ງາມຫຼາຍ. ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.